ໃນວັນທີ 1 ເດືອນກໍລະກົດ ປີ 2026 ທີ່ຜ່ານມານີ້ ຢູ່ທີ່ສະໂມສອນຂອງກຸ່ມບ້ານທີ 8 ເຊບັ້ງຫຽງ ເມືອງສອງຄອນ ແຂວງສະຫວັນນະເຂດ ທາງຄະນະກຳມະການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການຂັ້ນເມືອງ ທີ່ນຳໂດຍທ່ານ ຈິນໄທ ທະວີສຸກ ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງສອງຄອນ ພ້ອມດ້ວຍຄະນະ ແມ່ນໄດ້ລົງເຄື່ອນໄຫວເຜີຍແຜ່ລະບຽບການຕ່າງໆ ໃຫ້ກັບບັນດາຜູ້ປະກອບການນັກທຸລະກິດເກັບຊື້ສັດ, ຂ້າສັດ, ຂາຍຊີ້ນໃນຂອບເຂດເຊບັ້ງຫຽງ ເຊບັ້ງນວນ. ຈຸດປະສົງກໍເພື່ອສ້າງຄວາມເຂົ້າໃຈ ແລະ ກະກຽມຄວາມພ້ອມໃນການດຳເນີນທຸລະກິດໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ມາດຕະຖານທີ່ໄດ້ກຳນົດໄວ້. ເຊິ່ງເຂົ້າຮ່ວມໃນຄັ້ງນີ້ມີທ່ານ ອຸດົມສັກ ລອງລິດ ປະທານກຸ່ມບ້ານທີ 8 ເຊບັ້ງຫຽງ ພ້ອມດ້ວຍປະທານກຸ່ມບ້ານທີ 9 ເຊບັ້ງນວນ, ບັນດາຜູ້ປະກອບການຊື້ສັດຂາຍຊີ້ນພາຍໃນຂອບເຂດສອງກຸ່ມບ້ານ ແມ່ນໄດ້ເຂົ້າຮ່ວມຢ່າງພ້ອມພຽງ. ເຊິ່ງການເຜີຍແຜ່ໃນຄັ້ງນີ້ມີຄວາມສຳຄັນຕໍ່ການຍົກສູງຄວາມຮັບຮູ້ ແລະ ຄວາມເຂົ້າໃຈຂອງບັນດາຜູ້ປະກອບການ ໃຫ້ປະຕິບັດທຸລະກິດຖືກຕ້ອງຕາມລະບຽບກົດໝາຍ, ຄວບຄຸມລາຄາສິນຄ້າໃຫ້ມີຄວາມເໝາະສົມ ແລະ ສ້າງຄວາມເປັນລະບຽບໃນການຄ້າ ເພື່ອປະໂຫຍດຂອງທັງຜູ້ປະກອບການ ແລະ ຜູ້ບໍລິໂພກ. ໃນການເຜີຍແຜ່ໃນຄັ້ງນີ້ ທາງຄະນະກຳມະການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການຂັ້ນເມືອງ ແມ່ນໄດ້ນຳສະເໜີເຜີຍແຜ່ຂໍ້ຕົກລົງຂອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 1338/ອຄ ພ້ອມທັງແຈ້ງການຂອງພະແນກອຸດສາຫະກຳ ແລະ ການຄ້າແຂວງ ສະບັບເລກທີ 3555/ພອຄ ທີ່ກ່ຽວຂ້ອງກັບການຄຸ້ມຄອງທຸລະກິດດັ່ງກ່າວ. ພ້ອມກັນນັ້ນຍັງໄດ້ແນະນຳບັນດາເອກະສານ ແລະ ຂັ້ນຕອນທີ່ຈຳເປັນໃນການດຳເນີນທຸລະກິດ, ການຄິດໄລ່ໂຄງປະກອບລາຄາຊີ້ນໝູຕົວຈິງ, ການຄຸ້ມຄອງລາຄາຊີ້ນໝູໜ້າຟາມ, ການເກັບຄ່າກວດສຸຂະພາບສັດກ່ອນຂ້າ, ລວມທັງລະບຽບການເກັບລາຍຮັບ ແລະ ການເຄື່ອນຍ້າຍສັດໃຫ້ຖືກຕ້ອງຕາມຂໍ້ກຳນົດ. ການຈັດກິດຈະກຳເຜີຍແຜ່ໃນຄັ້ງນີ້ ຖືວ່າເປັນຂັ້ນຕອນສຳຄັນໃນການສ້າງຄວາມເຂົ້າໃຈໃຫ້ແກ່ຜູ້ປະກອບການ ເພື່ອໃຫ້ປະຕິບັດທຸລະກິດຢ່າງໂປ່ງໃສ, ຖືກຕ້ອງຕາມກົດໝາຍ, ຮັກສາສຸຂະອະນາໄມ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ບໍລິໂພກ.